ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຢາກຈະນຳເອົາເລື່ອງລາວກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ ທ່ານຜູ້ຊົມ ວ່າໂຄງການກໍ່ສ້າງທາງລົດໄຟມີຄວາມຄືບໜ້າໄປຮອດໃສກັນແລ້ວມາຮອດມື້ນີ້. ເຊິ່ງໂຄງການກໍ່ສ້າງເສັ້ນທາງລົດໄຟນັ້ນ ກໍເປັນໂຄງການເປົ້າໝາຍ ແລະ ກໍເປັນໂຄງການຍຸດທະສາດຂອງລັດຖະບານທີ່ໄດ້ວາງເອົາໄວ້ ນັບຕັ້ງແຕ່ປີ 2025 ຫາ 2030 ແລະ ໂຄງການດັ່ງກ່າວນີ້ຈະຕ້ອງຖືກກໍ່ສ້າງໃຫ້ສຳເລັດຜົນຕາມແຜນການທີ່ໄດ້ກຳນົດເອົາໄວ້. ໂຄງການກໍ່ສ້າງເສັ້ນທາງລົດໄຟນີ້ ມັນເປັນໂຄງການທີ່ຈະປ່ຽນປະເທດລາວຈາກປະເທດແລນລັອກ ຫຼືວ່າປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານ, ໂດຍສະເພາະແມ່ນຈະສາມາດຂົນສົ່ງສິນຄ້າຈາກປະເທດລາວຂອງພວກເຮົານັ້ນ ອອກໄປຍັງທ່າເຮືອຫວຸງອານຢູ່ແຂວງຮາຕິງຂອງປະເທດຫວຽດນາມໄດ້ຢ່າງສະດວກສະບາຍ. ເຊິ່ງທ່າເຮືອຫວຸງອານດັ່ງກ່າວນັ້ນ ກໍມີຫຸ້ນຂອງລັດຖະບານລາວຢູ່ນຳປະມານຢູ່ 60 ເປີເຊັນ. ໝາຍຄວາມວ່າທ່າເຮືອຫວຸງອານດັ່ງກ່າວນັ້ນ ເປັນທ່າເຮືອທີ່ລັດຖະບານຫວຽດນາມນັ້ນໄດ້ມອບເປັນຂອງຂວັນໃຫ້ແກ່ພັກ ແລະ ປະຊາຊົນລາວນັ້ນເອງ ທ່ານຜູ້ຊົມ. ຫາກວ່າໂຄງການກໍ່ສ້າງເສັ້ນທາງລົດໄຟດັ່ງກ່າວນີ້ຫາກກໍ່ສ້າງສຳເລັດ, ມັນກໍຈະນຳຜົນປະໂຫຍດອັນມະຫາສານມາສູ່ປະເທດຊາດ ແລະ ປະຊາຊົນລາວຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້ ທ່ານຜູ້ຊົມ. ພ້ອມກັນນັ້ນ, ມັນກໍຈະປ່ຽນປະເທດລາວຂອງພວກເຮົາໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ກໍປະເທດເຊື່ອມຈອດໃນອະນຸພາກພື້ນໄດ້ນຳອີກດ້ວຍ ທ່ານຜູ້ຊົມ. ຈະເຮັດໃຫ້ການຂົນສົ່ງສິນຄ້າລະຫວ່າງໄທ, ຫວຽດນາມ, ລາວ ແລະ ກໍໄທຜ່ານລາວໄປຫວຽດນາມ ແລະ ໄປຍັງປະເທດຈີນນັ້ນໄດ້ສະດວກສະບາຍຫຼາຍຂຶ້ນ. ໂດຍສະເພາະແມ່ນຈະສາມາດຂົນສົ່ງສິນຄ້າຈາກພາກອີສານຂອງໄທນັ້ນ ອອກໄປສູ່ໜ້ານ້ຳທະເລສາກົນນັ້ນໄດ້ໃກ້ຂຶ້ນກວ່າເກົ່າ ທ່ານຜູ້ຊົມ. ຖ້າຫາກວ່າທຽບກັບບັນດາເສັ້ນທາງທີ່ຈະອອກໄປສູ່ໜ້ານ້ຳສາກົນໄດ້ ທາງພາກອີສານຂອງໄທ ໄປຍັງຫວຽດນາມ ຫຼື ໄປຍັງທ່າເຮືອແຫຼມລາດກະບັງແລ້ວ, ຖືວ່າເສັ້ນທາງດັ່ງກ່າວນັ້ນແມ່ນໄກກັນ ຫຼືວ່າມີຄວາມແຕກຕ່າງກັນຫຼາຍ ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດແນ່ວ່າບັນດາໂຮງຈັກໂຮງງານທີ່ຕັ້ງຢູ່ພາກອີສານຂອງໄທນັ້ນ ຈະຕ້ອງໃຊ້ເສັ້ນທາງລົດໄຟລາວ-ຫວຽດນາມນີ້ ຂົນສົ່ງສິນຄ້າຂອງພວກເຂົາອອກສູ່ໜ້ານ້ຳສາກົນຢ່າງແນ່ນອນ ທ່ານຜູ້ຊົມ. ແລະ ມາໃນວັນທີ 27 ມີນາ 2026 ທີ່ຜ່ານມານັ້ນ, ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ກໍຖືກສະພາແຫ່ງຊາດຮັບຮອງດ້ານຫຼັກການໄປເປັນທີ່ຮຽບຮ້ອຍແລ້ວ. ແລະ ຂ້າພະເຈົ້າເອງກໍຂໍສະແດງຄວາມຊົມເຊີຍມາຍັງບັນດາ ສສຊ ທຸກທ່ານ ທີ່ໄດ້ຕັ້ງໃຈປະກອບສ່ວນຄຳຖາມ, ຕັ້ງຄຳຖາມເຈາະຈີ້ມກ່ຽວກັບລາຍລະອຽດໂຄງການດັ່ງກ່າວນັ້ນໄດ້ເປັນຢ່າງດີ ທ່ານຜູ້ຊົມ. ທັງນີ້ກໍເພື່ອເຮັດໃຫ້ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ພ້ອມກັບຜູ້ພັດທະນາໂຄງການນັ້ນ ໄດ້ຮັບຜົນປະໂຫຍດສູງສຸດຈາກໂຄງການດັ່ງກ່າວນີ້ ທ່ານຜູ້ຊົມ. ໃນການຕັ້ງຄຳຖາມເຈາະຈີ້ມຂອງບັນດາ ສສຊ ຄັ້ງນີ້ນັ້ນ, ຂ້າພະເຈົ້າສັງເກດເຫັນວ່າມີຫຼາຍປະເດັນທີ່ໜ້າສົນໃຈ, ເພາະ ສສຊ ແຕ່ລະທ່ານນັ້ນກໍໄດ້ຕັ້ງຄຳຖາມເຈາະຈີ້ມເປັນລາຍລະອຽດໃນແຕ່ລະປະເດັນປະເດັນໄປ ທ່ານຜູ້ຊົມ, ເຊິ່ງເຮັດໃຫ້ພວກເຮົາເຫັນວ່າ ສັນຍາທີ່ທາງເຈົ້າຂອງໂຄງການໄດ້ຮ່າງຂຶ້ນມາ ແລະ ນຳສະເໜີຕໍ່ສະພາແຫ່ງຊາດນັ້ນ ກໍຍັງມີຫຼາຍຢ່າງທີ່ຍັງບໍ່ທັນມີລາຍລະອຽດຄົບຖ້ວນສົມບູນ. ເພາະສະນັ້ນ ຈຶ່ງເຫັນໄດ້ວ່າການຕັ້ງຄຳຖາມເຈາະຈີ້ມຂອງບັນດາ ສສຊ ແຕ່ລະທ່ານໃນຄັ້ງນີ້ນັ້ນ ມັນເປັນປະໂຫຍດຕໍ່ເຈົ້າຂອງໂຄງການ, ຕໍ່ລັດຖະບານ, ຕໍ່ປະເທດຊາດ ແລະ ຕໍ່ຜູ້ພັດທະນາໂຄງການໄດ້ເປັນຢ່າງດີ ທ່ານຜູ້ຊົມ. ທີ່ສຳຄັນໃນການຕັ້ງຄຳຖາມເຈາະຈີ້ມ ຫຼືວ່າການແລກປ່ຽນປະເດັນຕ່າງໆ ໃນໂຄງການລົດໄຟລາວ-ຫວຽດນາມຄັ້ງນີ້ນັ້ນ, ບັນດາ ສສຊ ກໍໄດ້ສະແດງຄວາມເປັນຫ່ວງກັງວົນ ຕໍ່ການໃຫ້ຄ່າຊົດເຊີຍຕໍ່ຜູ້ທີ່ໄດ້ຮັບຜົນກະທົບຈາກໂຄງການດັ່ງກ່າວນີ້, ບໍ່ວ່າຈະເປັນການຊົດເຊີຍເຮືອນຊານລານແປ້ນ, ຊັບສິນອື່ນໆ. ອັນນັ້ນ ບັນດາ ສສຊ ຕ່າງກໍໄດ້ສະແດງຄວາມຄິດເຫັນຢ່າງກົງໄປກົງມາວ່າ ການຊົດເຊີຍດັ່ງກ່າວນັ້ນ ຈະຕ້ອງບໍ່ຫຼຸດລາຄາທ້ອງຕະຫຼາດບໍ່ຫຼາຍ. ໝາຍຄວາມວ່າຜູ້ທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟນັ້ນ ຈະຕ້ອງໄດ້ຮັບຄ່າຊົດເຊີຍທີ່ເປັນທຳຈາກເຈົ້າຂອງໂຄງການ ຫຼືວ່າຈາກບໍລິສັດທີ່ໄດ້ຮັບສຳປະທານຈາກລັດຖະບານນັ້ນເອງ ທ່ານຜູ້ຊົມ. ຫ້າມບໍ່ໃຫ້ລາຄາຫຼຸດທ້ອງຕະຫຼາດຫຼາຍເກີນໄປ, ເພາະຈະເຮັດໃຫ້ຜູ້ທີ່ໄດ້ຮັບຜົນກະທົບຈາກໂຄງການດັ່ງກ່າວນັ້ນ ໄດ້ຮັບອະປະໂຫຍດຈາກໂຄງການເຫຼົ່ານີ້. ນອກຈາກນັ້ນກໍຍັງມີບັນດາ ສສຊ ຫຼາຍທ່ານນັ້ນ ໄດ້ຕັ້ງຄຳຖາມເຈາະຈີ້ມວ່າ ພວກເຮົາຄວນຊົດເຊີຍ ຫຼືວ່າໃຫ້ຄ່າຊົດເຊີຍນັ້ນເປັນທີ່ດິນ ຖ້າວ່າພວກເຂົາສູນເສຍທີ່ດິນ. ເຊິ່ງຂ້າພະເຈົ້າສັງເກດເຫັນວ່າ ການຕັ້ງຄຳຖາມ ຫຼືວ່າການຕັ້ງປະເດັນເຈາະຈີ້ມໃນຄັ້ງນີ້ ແມ່ນມີປະໂຫຍດຫຼາຍ ທ່ານຜູ້ຊົມ ແລະ ມັນກໍຍັງຈະກາຍເປັນໂມເດວ ຫຼືວ່າກາຍເປັນຕົ້ນແບບໃນການພັດທະນາໂຄງການກໍ່ສ້າງເສັ້ນທາງລົດໄຟຂະໜາດໃຫຍ່ ທີ່ຈະຂະຫຍາຍໄປໃນທົ່ວປະເທດລາວຂອງພວກເຮົາ. ອັນນີ້ຖືວ່າເປັນໂຄງການທີ່ດີ ທ່ານຜູ້ຊົມ ແລະ ກໍເປັນການຕັ້ງຄຳຖາມເຈາະຈີ້ມທີ່ດີ ເພື່ອພັດທະນາໂຄງການໃຫຍ່ໆຢູ່ໃນປະເທດລາວຂອງພວກເຮົາ, ບໍ່ວ່າຈະເປັນໂຄງການກໍ່ສ້າງເສັ້ນທາງລົດໄຟ, ໂຄງການກໍ່ສ້າງທາງດ່ວນ ຫຼື ໂຄງການເສດຖະກິດອື່ນໆນັ້ນ, ຖ້າວ່າມັນມີຜົນກະທົບເປັນວົງກວ້າງ, ບໍ່ວ່າຈະເປັນຜົນກະທົບຕໍ່ປະຊາຊົນ, ຜົນກະທົບຕໍ່ເສດຖະກິດສັງຄົມ, ອັນນີ້ມັນກໍຕ້ອງໄດ້ມີການນຳມາຖົກຖຽງກັນໃນສະພາແຫ່ງນີ້, ທ່ານຜູ້ຊົມ. ຂ້າພະເຈົ້າຄິດວ່າມັນມີປະໂຫຍດຫຼາຍ, ທ່ານຜູ້ຊົມ, ແລະ ຂ້າພະເຈົ້າສັງເກດເຫັນວ່າສັງຄົມໄດ້ມີສ່ວນຮ່ວມເປັນວົງກວ້າງໃນໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມໃນຄັ້ງນີ້, ທ່ານຜູ້ຊົມ. ສ່ວນວ່າມາດຕະຖານທີ່ໃຊ້ໃນໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມນັ້ນ ກໍເປັນມາດຕະຖານໃນລັກສະນະແບບດຽວກັນ ຫຼືວ່າຄ້າຍຄືກັນກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນນັ້ນເອງ, ທ່ານຜູ້ຊົມ. ໝາຍຄວາມວ່າລະບົບ ຫຼືວ່າຄວາມກວ້າງຂອງລາງນັ້ນ ກໍມີລະບົບ ຫຼືວ່າຄວາມກວ້າງໃນລັກສະນະແບບດຽວກັນກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ. ນັ້ນກໍຄືຄວາມກວ້າງຂອງລະບົບລາງຢູ່ທີ່ 1435 ມິລລີແມັດ ແລະ ຄວາມໄວໃນການຂົນສົ່ງຜູ້ໂດຍສານນັ້ນ 150 ກິໂລແມັດ, ສ່ວນວ່າຄວາມໄວໃນການຂົນສົ່ງສິນຄ້າປະມານຢູ່ 80 ກິໂລແມັດເທົ່ານັ້ນ, ທ່ານຜູ້ຊົມ. ໝາຍຄວາມວ່າເສັ້ນທາງລົດໄຟລາວ-ຫວຽດນາມນັ້ນ ອອກແບບໃຫ້ມີຄວາມໄວສອດຄ່ອງກັບພູມສັນຖານຂອງແຂວງຄຳມ່ວນໄປຫາຊາຍແດນລາວ-ຫວຽດນາມນັ້ນເອງ, ທ່ານຜູ້ຊົມ. ບໍ່ໝາຍຄວາມວ່າມັນຈະບໍ່ສາມາດເພີ່ມຄວາມໄວໄດ້, ແຕ່ອີງໃສ່ພູມສັນຖານຂອງແຂວງຄຳມ່ວນນັ້ນ ມັນເປັນພູມສັນຖານທີ່ມີພູກວມເປັນສ່ວນໃຫຍ່, ເພາະສະນັ້ນຈຶ່ງກຳນົດຄວາມໄວໃນລະດັບນີ້, ທ່ານຜູ້ຊົມ. ແຕ່ຂ້າພະເຈົ້າເຊື່ອແນ່ວ່າຄວາມໄວດັ່ງກ່າວນັ້ນອາດຈະມີການປ່ຽນແປງໄປ ຖ້າຫາກວ່າມີການປັບປຸງເສັ້ນທາງລົດໄຟ ຫຼືວ່າປັບປຸງມາດຕະຖານຄືນໃໝ່ ກໍຈະມີການປ່ຽນແປງຄວາມໄວ ຫຼືວ່າເພີ່ມຄວາມໄວເພີ່ມຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ນອກຈາກນັ້ນ, ໂຄງການເສັ້ນທາງລົດໄຟລາວ-ຫວຽດນາມນັ້ນ ກໍຍັງສາມາດເຊື່ອມຈອດກັບເສັ້ນທາງລົດໄຟລາວ-ຈີນໄດ້ເຊັ່ນດຽວກັນ, ທ່ານຜູ້ຊົມ. ສຳລັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມນັ້ນ ໄດ້ຮັບຄວາມເຫັນດີຈາກບັນດາ ສສຊ ທັງໝົດປະມານຢູ່ 166 ທ່ານ, ເທົ່າກັບ 95.95% ແລະ ບໍ່ເຫັນດີປະມານຢູ່ເຈັດຄົນ ຫຼືວ່າເຈັດທ່ານ, ເທົ່າກັບ 4.04%, ທ່ານຜູ້ຊົມ. ໝາຍຄວາມວ່າໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມນັ້ນ ແມ່ນໄດ້ຮັບການເຫັນດີ ຫຼືວ່າໄດ້ຮັບການອະນຸມັດຈາກສະພາແຫ່ງຊາດໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ແລະ ຂ້າພະເຈົ້າຫວັງຢ່າງຍິ່ງວ່າພາກສ່ວນທີ່ກ່ຽວຂ້ອງ ບໍ່ວ່າຈະເປັນພາກລັດຖະບານ, ບໍລິສັດທີ່ໄດ້ຮັບສຳປະທານຈາກລັດຖະບານນັ້ນ ຈະຂຸ້ນຂ້ຽວເອົາໃຈໃສ່ຈັດຕັ້ງປະຕິບັດ ຜັນຂະຫຍາຍໂຄງການດັ່ງກ່າວນີ້ໃຫ້ປະສົບຜົນສຳເລັດເປັນຢ່າງດີ, ທ່ານຜູ້ຊົມ. ພ້ອມກັນນັ້ນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າ ທາງລັດຖະບານ ກໍຄືບໍລິສັດທີ່ໄດ້ຮັບສຳປະທານຈາກລັດຖະບານນັ້ນ ຈະນຳເອົາເນື້ອໃນຈິດໃຈການຕຳໜິຕິຊົມຈາກສະພາແຫ່ງຊາດແຫ່ງນີ້ ໄປປັບປຸງແກ້ໄຂ ກ່ອນທີ່ຈະລົງມືຈັດຕັ້ງປະຕິບັດກໍ່ສ້າງໂຄງການດັ່ງກ່າວນີ້ໃຫ້ສຳເລັດລຸລ່ວງໄປໂດຍດີ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຄິດວ່າ ພາກສ່ວນທີ່ກ່ຽວຂ້ອງນັ້ນຄວນມີການເຂັ້ມງວດໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນການຮ່າງສັນຍາ. ກ່ອນທີ່ຈະເຊັນສັນຍານັ້ນ ຕ້ອງມີການກວດສອບຢ່າງເຂັ້ມງວດຕາມທີ່ສະພາໄດ້ແນະນຳນັ້ນເອງ, ທ່ານຜູ້ຊົມ. ເພາະວ່ານອກຈາກຈະມີສັນຍາແມ່ ຫຼືວ່າສັນຍາຫຼັກແລ້ວ, ມັນກໍຍັງມີເອກະສານຊ້ອນທ້າຍຫຼາຍກວ່າ 29 ສະບັບນຳອີກດ້ວຍ, ທ່ານຜູ້ຊົມ. ແຕ່ທັງນີ້ທັງນັ້ນ, ສະພາແຫ່ງຊາດແຫ່ງນີ້ກໍໄດ້ຢັ້ງຢືນ ແລະ ກໍເນັ້ນຢ້ຳຢູ່ສະເໝີວ່າ ບັນດາສັນຍາ ແລະ ກໍເອກະສານຊ້ອນທ້າຍ 29 ສະບັບນັ້ນ ຫ້າມຂັດກັບກົດໝາຍຢ່າງເດັດຂາດ. ທີ່ສຳຄັນອີກຢ່າງໜຶ່ງກໍຄື ສະພາແຫ່ງຊາດໄດ້ເນັ້ນຢ້ຳຢູ່ສະເໝີວ່າ ຫ້າມບໍ່ໃຫ້ລັດຖະບານນັ້ນຮັບຜິດຊອບຕໍ່ພາລະໜີ້ສິນ ເຊິ່ງອາດຈະເກີດຂຶ້ນ ຫຼື ບໍ່ເກີດຂຶ້ນ ກ່ຽວກັບໂຄງການກໍ່ສ້າງທາງລົດໄຟນຳບໍລິສັດທີ່ໄດ້ຮັບສຳປະທານຈາກລັດຖະບານຢ່າງເດັດຂາດ, ທ່ານຜູ້ຊົມ, ເພາະມັນຈະເຮັດໃຫ້ລັດຖະບານນັ້ນມີພາລະໜີ້ສິນໜັກໜ່ວງຂຶ້ນກວ່າເກົ່າ. ອັນນັ້ນຄືຄວາມເຂັ້ມງວດ ແລະ ກໍເດັດຂາດຂອງສະພາແຫ່ງຊາດແຫ່ງນີ້ ທີ່ໄດ້ໃຫ້ຄຳແນະນຳກ່ຽວກັບໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມນັ້ນເອງ, ທ່ານຜູ້ຊົມ. ເຊິ່ງຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມແຫ່ງນີ້ກໍ່ສ້າງສຳເລັດນັ້ນ, ມັນກໍຈະນຳຜົນປະໂຫຍດອັນມະຫາສານມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້ຢ່າງແນ່ນອນ, ທ່ານຜູ້ຊົມ. ພ້ອມກັນນັ້ນ, ມັນກໍຍັງຈະຊ່ວຍປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼືວ່າປະເທດແລນລັອກ ກາຍມາເປັນປະເທດບໍລິການທາງຜ່ານເຊື່ອມຈອດໃນອະນຸພາກພື້ນໄດ້ນຳອີກດ້ວຍ, ທ່ານຜູ້ຊົມ. ມັນຈະເປັນເສັ້ນເລືອດຫຼັກໃນການຂົນສົ່ງສິນຄ້າລະຫວ່າງປະເທດ ລະຫວ່າງໄທ, ລາວ, ຫວຽດນາມ ໄປຍັງປະເທດຈີນ ຫຼື ຈາກປະເທດມາເລເຊຍ, ສິງກະໂປ ອອກໄປໃສ່ປະເທດຈີນໄດ້ອີກທາງໜຶ່ງນຳອີກດ້ວຍ, ທ່ານຜູ້ຊົມ. ແລະ ມັນຈະນຳຜົນປະໂຫຍດອັນມະຫາສານ, ໂດຍສະເພາະແມ່ນຄ່າບໍລິການທາງຜ່ານນີ້ ມາສູ່ປະເທດລາວຂອງພວກເຮົາ ໄດ້ນຳອີກດ້ວຍ. ເຊິ່ງແຫຼ່ງລາຍຮັບດັ່ງກ່າວນີ້ ມັນກໍຈະເປັນແຫຼ່ງລາຍຮັບທີ່ໝັ້ນຄົງຖາວອນໃຫ້ກັບປະເທດລາວຂອງພວກເຮົາໄດ້ນຳອີກດ້ວຍທ່ານຜູ້ຊົມ ແລະ ມັນກໍຈະກາຍເປັນໂມເດວຄ້າຍໆກັບຊ່ອງແຄບມາລາກາ ຫຼືວ່າຄອງປານາມາຂອງປະເທດປານາມານັ້ນເອງທ່ານຜູ້ຊົມ. ເພາະບັນດາປະເທດເຫຼົ່ານີ້ ບໍ່ວ່າຈະເປັນສິງກະໂປ, ປານາມາ ຫຼື ປະເທດອື່ນໆທີ່ມີທາງຜ່ານນັ້ນ ພວກເຂົາເຫຼົ່ານີ້ຕ່າງກໍເອົາຈຸດພິເສດຂອງຕົນເອງນັ້ນມາເປັນທ່າແຮງໃນການພັດທະນາປະເທດ ແລ້ວເກັບເອົາຄ່າບໍລິການທາງຜ່ານນັ້ນມາພັດທະນາປະເທດຂອງພວກເຂົາໄດ້ເປັນຈຳນວນມະຫາສານ ແລະ ຄອງປານາມາໃນແຕ່ລະປີນັ້ນ ກໍນຳຜົນປະໂຫຍດອັນມະຫາສານມາສູ່ປະເທດປານາມາ, ເຊິ່ງປີ 2025 ທີ່ຜ່ານມານັ້ນ ກໍສາມາດສ້າງລາຍຮັບເຂົ້າປະເທດປານາມານັ້ນໄດ້ສູງເຖິງ 3,000 ລ້ານໂດລາ ແລະ ເສັ້ນທາງລົດໄຟລາວຫວຽດນາມນີ້ ມັນກໍຈະເປັນລັກສະນະແບບດຽວກັນກັບຄອງປານາມານັ້ນແຫຼະທ່ານຜູ້ຊົມ. ພວກເຮົາຈະສາມາດເກັບລາຍຮັບອັນມະຫາສານ ຫຼືວ່າໄດ້ລາຍຮັບອັນມະຫາສານຈາກເສັ້ນທາງລົດໄຟລາວຫວຽດນາມນີ້ໄດ້ນຳອີກດ້ວຍ. ໂດຍສະເພາະແມ່ນການບໍລິການທາງຜ່ານຂົນສົ່ງສິນຄ້າໃຫ້ກັບບັນດາບໍລິສັດຕ່າງໆ ທີ່ຈະຍົກຍ້າຍເຂົ້າມາຕັ້ງຢູ່ໃນພາກອີສານຂອງໄທ ແລ້ວຂົນສົ່ງສິນຄ້າຂອງພວກເຂົານັ້ນອອກໜ້ານ້ຳສາກົນ ຜ່ານທ່າເຮືອວຸງອານ, ເຊິ່ງທ່າເຮືອວຸງອານນັ້ນກໍມີປະເທດລາວ ຫຼືວ່າບໍລິສັດຂອງຄົນລາວເປັນຜູ້ຖືຫຸ້ນນຳສູງເຖິງ 60% ນັ້ນເອງທ່ານຜູ້ຊົມ. ໝາຍຄວາມວ່າມັນຈະປ່ຽນປະເທດລາວໄປຕະຫຼອດການ ຖ້າຫາກວ່າເສັ້ນທາງລົດໄຟດັ່ງກ່າວນັ້ນສາມາດກໍ່ສ້າງສຳເລັດຕາມແຜນການທີ່ໄດ້ກຳນົດເອົາໄວ້ ຄືໃນປີ 2030 ນັ້ນເອງທ່ານຜູ້ຊົມ. ສະບາຍດີ.